ກໍຢາກຫົວ. ສະບາຍດີຄ່ະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕານະຄະ. ວັນນີ້ນະຄະ ເຕງກໍຈະພາທຸກຄົນນະຄະ ມາລໍພົບກັບສາວລາວເນາະທຸກຄົນເນາະ. ຫຼັງຈາກທີ່ເຕງນັ້ນໄດ້ປ່ອຍຄລິບໄປເນາະ ລ່າສຸດເນາະ ກໍຄືເປັນຄລິບທີ່ບອກວ່າໃຫ້ທຸກຄົນລອງທາຍມາເບິ່ງວ່າ ຄົນນັ້ນແມ່ນໃຜທີ່ເຕງຈະມາພົບມາພໍ້ໃນມື້ນີ້ ແລະ ຕອນນີ້ເພິ່ນກຳລັງເດີນທາງມາ. ດຽວເຮົາມາຖ້າເບິ່ງກັນວ່າຄົນຄົນນັ້ນແມ່ນໃຜເນາະທຸກຄົນເນາະ. ດຽວເຮົາມາຖ້າເບິ່ງກັນເລີຍວ່າຈະແມ່ນໃຜ. ດຽວເພິ່ນຈະມາຫ້ອງນີ້ກ່ອນ ແລ້ວເຮົາຈັ່ງຊິພາກັນອອກໄປຂ້າງນອກເນາະ. ເຊິ່ງເຮົາບໍ່ໄດ້ເຈີກັນດົນໆ ຫຼາຍໆປີແຮງ ປະມານ 2 ປີ 3 ປີໄດ້ທຸກຄົນເນາະ. ແລະ ຕອນນີ້ນ້ອງເຕງມາ ນ້ອງເຕງກະຢາກຮູ້ຄືກັນວ່າທຸກຄົນຈະມີການປ່ຽນແປງເປັນແນວໃດ ເພາະວ່າຕອນນັ້ນທຸກຄົນກະອາຍຸປະມານ 14 15 ປີທຸກຄົນເນາະ. ແຕ່ວ່າເພິ່ນເປັນເອື້ອຍຕຸກປີໜຶ່ງ ແຕ່ວ່າເທື່ອນີ້ເຮົາຈະມາເຈີກັນໃນຮອບ 2-3 ປີ. ປາດ ດົນແລ້ວເນາະ ເວລາຜ່ານໄປໄວແຮງທຸກຄົນ. ເວລາແບບບໍ່ເຄີຍຖ້າໃຜອີ່ຫຼີ ເວລາຜ່ານໄປໂຄດໄວເລີຍ. ແຕ່ວ່າຕອນນີ້ເຮົາຈະໄດ້ມາເຈີກັນ ແລະ ຮູ້ສຶກວ່າດີໃຈແຮງທຸກຄົນ ດີໃຈແຮງ ແບບຄັນໄດ້ກອດແລ້ວຊິແບບຄືຊິເປັນຈັ່ງໃດເນາະ. ດຽວເຮົາມາຖ້າເບິ່ງວ່າ ຖ້າເຮົາເຈີກັນຊິເປັນຈັ່ງໃດ. ແລະ ຄົນນັ້ນກໍຄື ດຽວເຮົາຖ້າເບິ່ງ ດຽວຖ້າເບິ່ງ ດຽວເຕງຊິຕັ້ງກ້ອງຕອນແບບເພິ່ນຊິເຂົ້າປະຕູມາ. ດຽວເຮົາມາຖ້າເບິ່ງນຳກັນເດີວ່າຄົນນັ້ນແມ່ນໃຜ. ດຽວເຮົາມາຖ້າເບິ່ງນຳກັນ. ຕອນນີ້ຄືອ້ຳມາລະ ດຽວເຮົາລົງໄປຫາອ້ຳກັນ ດຽວລົງໄປຫາອ້ຳກັນ. ເຮົາຢູ່ໃສນະ? ຮາຍ ຮາຍ ສະຫວັດດີຄ່ະ ສະຫວັດດີ. ຄິດຮອດອະ ກອດເລີຍເນາະ. ສະຫວັດດີຄ່ະ ຄິດຮອດອະ ບໍ່ໄດ້ເຫັນດົນແຮງ ນຶກວ່າບໍ່ໄດ້ຢູ່ແຖວນີ້ ແຫຼະ. ຖ້າຮູ້ວ່າຢູ່ແຖວນີ້ມາຫາແຕ່ດົນແລ້ວ ໃກ້ໆ. ຕອນນີ້ກໍມາຫຼິ້ນນຳກັນດຸໆແລ້ວບັດນີ້ນະ. ໂອເຄ ມັນຄືຜູ້ງາມແທ້ວະ. ງາມແທ້ບໍ່? ເອີ ເກົ່າຫັ້ນແຫຼະ. ສະບາຍດີບໍ່? ສະບາຍດີ. ໄປ ດຽວເອົາລົດໄປຈອດລະຂຶ້ນຫ້ອງ ວ່າເອົາມ່ວງມາອີກ. ແມ່ ແມ່ບອກມາໃຫ້ກິນເລີຍ. ດຽວເຮົາຈະຖ້າກ່ອນ ລະເຮົາຈະຂຶ້ນໄປເທິງຫ້ອງນ້ອງຕຸກພຸ້ນແຫຼະ ເພາະວ່າອາກາດມັນຮ້ອນ. ດຽວຕອນແລງເຮົາຈັ່ງພາກັນອອກໄປຫາຫຍັງກິນ. ຫຼາຍໆຄົນຈະຄິດວ່ານ້ອງເຕງອາດຈະບໍ່ເຄີຍໄດ້ຖ່າຍທີ່ພັກ. ແມ່ນ ນ້ອງເຕງແທບຈະບໍ່ໄດ້ຖ່າຍເລີຍ. ເຮົາບໍ່ໄດ້ເຫັນກັນຈັກປີແລ້ວວະ? ຫຼາຍປີແລ້ວ ຫຼາຍປີແຮງເນາະ. ເຮົາບໍ່ໄດ້ເຫັນກັນ 2 ປີວະແດ່ ແມ່ນບໍ່? ເກືອບ 3 2 ປີເນາະ 2-3 ປີພຸ້ນ. ເປັນຫຍັງວະ? ອັນນີ້ມື້ອື່ນໄປວຽກຈັກໂມງ? ມື້ອື່ນໄປວຽກ 9 ໂມງ. 9 ໂມງ ໂອເຄ. ດຽວຕອນແລງໆ ປະມານ 5-6 ໂມງ ເຮົາໄປກິນໝູກະທະເນາະ. ໂອເຄ ໄດ້. ກິນໄດ້ຢູ່ບໍ່? ໄດ້. ໂອເຄ ດີຫຼາຍ. ຕອນແລງເຮົາຊິໄປກິນໝູກະທະ. ຂຶ້ນມາຢູ່ນີ້ໄດ້ຈັກເດືອນລະ? ຍັງບໍ່ຮອດເດືອນດອກ ປະມານ ອັນນີ້ອາທິດທີ 2 ອາທິດທີ 2 ທີ 3. ອໍ ນຶກວ່າມາຢູ່ນີ້ດົນ. ຫາກະຍ້າຍມາຢູ່ ເພາະວ່າມັນໃກ້ໝ່ອງຮຽນເດ. ອໍ. ແພງກໍອົດໃຈເອົາ ຈຳເປັນອະ ອີ່ຫຼີແຫຼະ. ວ້າວ ວ້າວ ຮ້ອນບໍ່? ຮ້ອນ. ເອົາລົດມານະ. ຮ້ອນ ລົດຕິດຮ້ອນ. ລົດຕິດຮ້ອນບໍ່? ສີ່ແຍກຫັ້ນລົດຕິດຫຼາຍ. ອັນນີ້ນະ ບໍ່ກ້າຂັບລົດອອກໄປໃສເລີຍ ເພາະວ່າຂັບລົດບໍ່ເກັ່ງ ຂັບລົດບໍ່ເກັ່ງ ຂັບລົດບໍ່ເປັນ ບໍ່ຂັບເປັນ ແຕ່ຂັບບໍ່ເກັ່ງຫັ້ນນະ ແບບຢ້ານຫັ້ນນະ ກໍເລີຍແທບຈະບໍ່ໄດ້ໄປໃສເລີຍ. ອັນນີ້ກໍມີແຕ່ເມືອພັກທີ່ແມ່ນໄປເລາະນີ້ ແມ່ນບໍ່? ໂອ້ ດຽວຈັ່ງກ່ອນ ເມືອພັກ ເອີ ເລີຍ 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 ເມືອພັກນີ້ມີແຕ່ມື້ນີ້ບໍ່? ມີແຕ່ວັນ ແຕ່ວັນນີ້ນະ. ໂອເຄ ເຂົ້າມາເລີຍຄ່ະ. ແມ່ນ ຮ້ອນ ຮ້ອນວ່າ ຮ້ອນແບບຮ້ອນແຮງນະ. ບໍ່ໄດ້ແກ້ງກັນເດີ. ແຕ່ລະຄົນໃຈເປັນສາວເນາະ. ແກ້ງກັນແນ່. ນັບມື້ນັບເຖົ້າໄດ໋ບັດນີ້. ຊິໄດ້ເຖົ້າເຖົ້າ. ກິນເຂົ້າແລ້ວຫວາ? ກິນແລ້ວ. ໝາກມ່ວງແນວ ມັນເດ້ ມັນໆ ແມ່ນບໍ່? ອຳພັກຢູ່ແຖວໃດ? ຢູ່ແຖວບ່ອນເຮັດວຽກຫັ້ນແຫຼະ ໃກ້ໆກັນ. ໃກ້ໆນີ້ຫວາ? ແມ່ນ ຂີ່ ບໍ່ວ່າຊິຢູ່ໄກປານນີ້ ໄກ ໄກ ຢູ່ໃກ້ ຫຼືວ່າຊິຢູ່ແຖວພຸ້ນ ຢູ່ແຖວເທິງ ແຖວ ມຊ ແຖວນັ້ນນະ. ເພາະວ່າປົກກະຕິໝູ່ເຂົາເຈົ້າຮຽນຢູ່ຫັ້ນເດ້ ກໍເລີຍວ່າຢູ່ແຖວນັ້ນ. ແລ້ວອຳມາຢູ່ພີ້ ອຳຢູ່ກັບໃຜ? ຢູ່ກັບນ້າສາວ. ແຕ່ຊັ້ນຢູ່ຄົນດຽວແມ່ບໍ່ໃຫ້ປ່ອຍມາ. ແມ່ນບໍ່? ແມ່ນ. ຢູ່ຜູ້ດຽວມັນກະ ແມ່ນແຫຼະ ມັນກະເປັນຕາຢ້ານແດ່. ອັນນີ້ດີແຕ່ບໍ່ໄດ້ຈ່າຍຄ່າຫ້ອງຄ່າຫຍັງ ມີແຕ່ລາວຈ່າຍເບິດ. ແຕ່ມາຢູ່ນຳລາວຊື່. ດີແລ້ວອະ ມາເກືອບ 10 ປີແລ້ວ ຍັງບໍ່ໄດ້ຫຍັງເລີຍ ໄດ້ແຕ່ລົດຄັນດຽວ. ຊື້ເອງບໍ່? ແມ່ນ. ໂອ້ຍ ສ່ຳນັ້ນກະດີແລ້ວ ມາໄດ້ປີໜຶ່ງໄດ້ລົດຄັນໜຶ່ງ ຄົນອື່ນຍັງບໍ່ໄດ້ຫຍັງຊ້ຳເທີ. ຄົນອື່ນບາງຄົນຍັງບໍ່ໄດ້ຫຍັງຊ້ຳ. ແມ່ນ ແຕ່ກີ້ຕອນບໍ່ທັນໄດ້ເອົາລົດກະສົ່ງໃຫ້ແມ່ຕະຫຼອດ ດຽວນີ້ເອົາລົດແລ້ວບໍ່ໄດ້ສົ່ງລະ. ສົ່ງຫຍັງ? ເງິນເທົ່ານັ້ນ. ອໍ ແຕ່ກີ້ຝາກໃຫ້ລາວຕະຫຼອດ ໄດ້ເດືອນ ໄດ້ເງິນກໍຝາກໃຫ້ລາວ. ດຽວນີ້ແຮ່ງລົງກະດຽວແລ້ວ ແຕ່ກີ້ເຮັດສອງກະ ເມື່ອຍ ເຮັດສອງກະມັນຈະຊິເປັນປີແລ້ວ. ໄດ້ເງິນດີຢູ່ຫວາ? ກະເຮັດເປັນເດືອນຄືກັນ. ເປັນເດືອນບໍ? ເຮັດເປັນວິກ ແບບເຂົາເຈົ້າໄລ່ເດືອນກະເດືອນໜຶ່ງ ຖ້າຢູ່ສອງກະ 9 ໂມງເຊົ້າຫາ 9 ໂມງແລງ ກະໄດ້ 5 ລ້ານ 2. 5 ລ້ານຫຼາຍເດ້. ແຕ່ມັນຈະໄດ້ເປັນວິກຫັ້ນນະ. ໄດ້ເປັນວິກ. ໄດ້ເຄິ່ງໜຶ່ງ ເຄິ່ງໜຶ່ງ. ແຕ່ນີ້ລົງ 9 ໂມງຫາ 6 ໂມງແລງຫັ້ນ ກະໄດ້ 4 2. ອໍ ກະຫຼຸດລົງມາລ້ານໜຶ່ງ. ແຕ່ກະເຮົາກະລົດຄວາມເມື່ອຍລົງ. ແມ່ນ ອັນນັ້ນແບບເຮັດວຽກ 13 ຊົ່ວໂມງເດ້ ພັກແຕ່ຈັກຊົ່ວໂມງໜຶ່ງ ສ່ວນເຮົາຊິໄປກິນເຂົ້າກິນນ້ຳ. ສ່ວນເຮົາ ຄືເຮົາມີເວລາຂອງເຮົາວ່າຊັ້ນຊະ. ພັກບໍ່ເຕັມທີ່. ຫາກັນດູໆເດີ. ໂອເຄ. ເດືອນ 6 ກະກັບໄທລະ. ຫວາ? ຊ່ວງກາງ 6 ກະກັບໄທລະ. ນັ້ນແຫຼະ ມື້ໃກ້ຊິມາຫາກັນດຸໆ ມາຫາ ມາຫຼິ້ນນຳແດ່. ຈະເຂົ້າຮຽນຢູ່ບໍ່? ເຂົ້າຮຽນ. ຕ່າງຄົນຕ່າງໃຫຍ່ແລ້ວເນາະ ແບບ ແມ່ນ ຕ່າງຄົນຕ່າງແບບເຮັດວຽກເຮັດງານແລ້ວແບບນີ້. ຢູ່ກັນລະໆ ບໍ່ໄດ້ຫຍັງເດ້. ວັນເກີດຫາກະຜ່ານມາຫວາ? ແມ່ນ. ວັນເກີດມື້ໃດ? ວັນເກີດໂຕເຂົາລົງຫັ້ນຫວາ? ເອີ. ບໍ່ນະ ວັນເກີດແຟນ. ເອີ ເນາະ. ວັນເກີດເຂົາເດືອນ 2 ພຸ້ນ. ອໍ ໂອເຄ ນຶກວ່າ ເອົ້າ ວັນເກີດຫວາ ກະເລີຍງົງໆ ອໍ ວັນເກີດແຟນ. ເອີ. ເກີດແຟນຊື່. ແຟນລາວເປັນຄົນທາງໃດ? ກະຢູ່ແຖວສີຫອມແຫຼະ. ອໍ ສີຫອມ ເຄີຍໄປເທື່ອດຽວເລີຍ ສີຫອມຫັ້ນ ທາງກະຍາກ ທາງຍາກ ຍາກ ຍາກ ແລ້ວກະແບບຊອຍມັນຫຼາຍອີກ ຊອຍຫຼາຍ ແລ້ວກະລົດຫຼາຍ ບາງເທື່ອກະບໍ່ຄ່ອຍໄດ້ໄປ. ນີ້ລາວເຮັດວຽກຢູ່ນີ້ ຢູ່ໂຮງແຮມລາຊະວົງ ຕຶກ 32 ຊັ້ນສູງໆນະ. ອໍ ໂຮງແຮມລາຊະວົງ. ແມ່ນ. ລາວເຮັດວຽກຢູ່ຫັ້ນຫວາ? ແມ່ນ ເຮັດວຽກຢູ່ຫັ້ນ. ອັນນີ້ກະມີໝູ່ເຮັດວຽກຢູ່ຫັ້ນຄືກັນ. ຫວາ? ເອີ ມີໝູ່ທີ່ຮຽນເຮັດວຽກຢູ່ຫັ້ນຄືກັນ. ອີ່ຫຍັງຊິບັງເອີນແບບນີ້ຫວາ? ແມ່ນ. ທີແລກກະນຶກວ່າຢູ່ບ້ານອີ່ຫຍັງ ແຕ່ແບບທີແລກກະນຶກວ່າຢູ່ແຖວວຽງແຖວບ້ານອີ່ຫຍັງພຸ້ນຊີ້ນະ ນຶກວ່າຢູ່ໄກກັນ. ມາຢູ່ນີ້ສຸດ ເດືອນ 5 ວັນທີ 21 ນີ້ກະໄດ້ປີລະ. ໄດ້ປີລະແມ່ນບໍ່? ແລ້ວແບບຢູ່ນຳກັນ. ໂອເຄຢູ່ບໍ່ລະ? ກະໂອເຄຢູ່ ແຕ່ຫົວໜ້າບໍ່ຄ່ອຍໂອເຄປານໃດ. ຫົວໜ້າກະແຖວໆບ້ານດຽວກັນຫັ້ນແຫຼະ ແບບສະໜິດເກີນໄປແລ້ວເຂົາຂົ່ມເຫງຫຼາຍ. ອໍ ແບບເຂົາບໍ່ປົກປ້ອງກັນເລີຍ. ແບບສະໜິດກັນກະຊິວໆ. ແມ່ນ ຊິເຮັດຫຍັງກະເຮັດຊີ້ນະ. ອຸ້ຍ ຄືໜ້າອວບອວດ. ເອີ ແຕ່ກີ້ກ້ອຍຄືແບວນີ້. ແຕ່ກີ້ກະຕຸ້ຍແດ່ ແບບພໍເຮັດວຽກນີ້ລະອົດຫຼັບອົດນອນ ລະບໍ່ຄ່ອຍຕຸ້ຍປານໃດ. ຕອນຢູ່ບ້ານຫັ້ນນ້ຳໜັກກະຄືຫຼາຍ ແຕ່ບັດນີ້ກະລົງ 2 ໂລ 3 ໂລນີ້ແຫຼະ. ແບບເຮົາ ຜ່ອນ ພຽງພໍເຮັດວຽກແດ່. ບໍ່ຄິດວ່າເຮົາຊິມາເຈີກັນອີກອະ. ແມ່ນ ຄິດວ່າ ບໍ່ຄິດເລີຍ. ຊ່ວງອັນນັ້ນ ຊ່ວງບຸນບັ້ງໄຟຢູ່ບ້ານໂທນນະ ວ່າຊິມາຫາ ແຕ່ເຂົາເຈົ້າບໍ່ໃຫ້ພັກວຽກເດ້ ເຂົາເຈົ້າບໍ່ໃຫ້ລາ ຖ້າລາກໍພັກມັນຫຼາຍ. ເຮັດວຽກກ່ຽວກັບຫຍັງເກາະ? ເປັນຮ້ານກິນອາຫານຊຸບເປີມາເກັດ ຄືໃຫຍ່ໆຫັ້ນນະ. ອໍ ຄືຮ້ານແຕ່ຄົນເຂົ້າໄປຕົວ ເຂົາກໍຄອມເມັນຢູ່ຕິກຕັອກ. ອໍ ຮ້ານນັ້ນນະບໍ? ແມ່ນແບບນັ້ນ ແຕ່ວ່າມັນຈະໃຫຍ່ກວ່າຮ້ານຂາຍທຸກຢ່າງ. ອໍ ແບບມີແບບເຂົາເຈົ້າຂາຍຂອງສົດບໍ ຂາຍອັນນະ ຜົນລະໄມ້ຫຍັງປະມານນີ້ ເພິ່ນກໍແບບກ່ຽວກັບເຄື່ອງໃຊ້ເຮືອນ ມັນມີຫຼາຍສິນຄ້າ ຂອງຈີນ ຂອງໄທ ແຍກກັນຢູ່. ເບິ່ງໜ້າຊິເຂົ້າເລີຍ ຣີວິວ ຣີວິວເດ້ ຢູ່ໄກກໍບໍ່ຈັກ ບໍ່ໄກຈັກນິດຕິ? ບໍ່ໄກ ຄິດ ນຶກວ່າຊິຢູ່ແຖວເທິງພຸ້ນເດ້ເພິ່ນນະ. ທີ່ແທ້ມັນຢູ່ແຖວນີ້ ມາປະຈຳ ໄປຊື້ຂອງກິນຢູ່ແຖວລຸ່ມຫັ້ນ ເຂົາເຈົ້າຂາຍກາຊິແຍ່ງຂຶ້ນມານີ້. ຂັບລົດເກັ່ງເນາະ. ກະຄືວ່າກ້າຢູ່ເດ້ ຖືວ່າຕົວເອງຂັບກ້າຢູ່ ແບບວ່າຂັບບໍ່ປານກະສີ່ຫ້າເທື່ອລະ. ວ່າ ແມ່ນ ຂັບລົດຈັກມາບ້ານເອງເລີຍ? ແມ່ນ ຂັບສີ່ຫ້າເທື່ອແລ້ວ ສົງການເພິ່ນກໍມາ. ເອີ ດີ ຂັບລົດໄປອອກໃນທາງໃຫຍ່ນີ້ ຄິດຫຼາຍລະ. ເຊື່ອບໍ່ ຕັ້ງແຕ່ມາຢູ່ນີ້ນະ ເຄີຍໄປແຕ່ໝ່ອງແຖວຮ້ານເຟສທູເຟສກັນ ຈົນຕິດຊອຍເຂົ້າອັນ ໂອ້ ເຟສທູເຟສເຫ ລອ? ເອີ ມີແຕ່ໄປກິນຮ້ານໝູກະທະແຖວນັ້ນຊື່ໆ. ອໍ ແລ້ວກໍມານີ້ ແລ້ວກໍຢູ່ແຖວນີ້ ແລ້ວກໍໄປຮຽນນີ້ ແລ້ວກໍມານີ້ ໄປຮຽນນີ້ ຢູ່ຈັ່ງຊີ້. ເອີ ຫ້ອງເຂົ້າມານີ້ເຫັນອັນ ແບບເຫັນບໍ່ ຮ້ານແຄມປິງໂຮງສານ ມັນມີຮ້ານໜຶ່ງແຄມປິງໂຮງສານຫັ້ນ ມັກມາຢູ່ຫັ້ນ ແບບເຂົາເຈົ້ານັ່ງຊິວເປັນ ອໍ ໄອ້ທີ່ມັນເປັນຜ້າຂາວໆ ແບບເປັນທີ່ເສັ້ນທາງແຖວອັນພຸ້ນນະ ອອກໄປຮຽນລ້ຽວຊ້າຍແມ່ນບໍ່? ແມ່ນ ອອກລ້ຽວຊ້າຍ ມັນຢູ່ທາງຊ້າຍມື. ແມ່ນ. ເຄີຍຢູ່ຢູ່ ເຫັນຊື່ໆດອກ. ແບບເຂົາເຈົ້າມັກຫຼິ້ນຫຼາຍຫ້າງ 7-8 ໂມງມັນກໍເຕັມນະ ແຖວນັ້ນ ແບບເຂົາເຈົ້າມັກໄປນັ່ງແຄມປິງ ຟັງເພງຊິວໆ. ເຂົາປິດຈັກໂມງນະແຖວນັ້ນ? ປິດ 12 ໂມງ 12 ໂມງກໍເລີ່ມປິດລະ. ມື້ໃດພາໄປ ເຂົາເລີກວຽກເຊົ້າຢູ່ດອກ ດຽວນີ້ເລີກ 6 ໂມງ 6 ໂມງ 7 ໂມງ 8 ໂມງ ເຂົາກໍລົງໄປ ເຂົາເຈົ້າກໍເລີກວຽກເຊົ້າ. ເລີກວຽກຈັກໂມງ? 6 ໂມງເນາະ. ແມ່ນ 6 ໂມງ. ເຂົ້າວຽກ ເຂົ້າວຽກ 9 ໂມງເຊົ້າ. ອໍ ໂອເຄ ກໍພໍໄດ້ຫຼັບໄດ້ນອນແນວນີ້ນະ. ແຕ່ມາຢູ່ພີ້ແບບລຶ້ງແລ້ວ ຄືວ່າຍັງເຊົ້າໆແຫຼະ ຕື່ນ 8 ໂມງຫັ້ນນະ. ອໍ ຕື່ນ 7 ໂມງ. ຂີ້ຄ້ານ ເອົາເວົ້າຕົງໆວ່າເຮົາຂີ້ຄ້ານ ເມື່ອຍແລ້ວ. ຢູ່ບ້ານເຮົານີ້ 7 ໂມງນີ້ວ່າສວຍເດ້. ແມ່ນ 7 ໂມງຄືວ່າສວຍ 8 ໂມງ ຕາຍ ເຈົ້າແບບ ຖ້າບໍ່ລຸກນີ້ແມ່ຈົ່ມແລ້ວນະ. ອອກເຮືອນບໍ່ໄດ້. ມາພີ້ແລ້ວ ສັກ 8 ໂມງເຊົ້າຖືວ່າ ນອນກໍຈັ່ງໄດ້ເອີຍ. ມື້ເຊົ້ານີ້ກໍຕື່ນປະມານ 10 ໂມງແລ້ວ ໄປວຽກກັນມາເຊົ້າ. ເຮົາໄປແລ່ນເອກະສານ ຫາກໍມາວ່າ 2 ໂມງນີ້ ຫຼືວ່າຊິມາແຕ່ 2 ໂມງໃດ ແຕ່ມັນບໍ່ທັນ. ບໍ່ມີຫຍັງ ມີການເລີກຮຽນແລ້ວກໍນອນຖ້າ ນອນຫຼິ້ນຖ້າ. ພໍດີວັນເສົາກໍຫາກໍໄປວຽກຫວ່າງ 3 ໂມງເຄິ່ງ. ເຮົາເຮັດວຽກຢູ່ໃສ? ເຮັດວຽກຢູ່ແຖວນ້ອງ ຮ້ານອາຫານນ້ອຍໆ ແຖວຕະຫຼາດ ໃກ້ໆຕະຫຼາດເຊົ້າ. ນອນເລີກວຽກ 11 ໂມງ. ແຕ່ກໍມີເວລານອນຫຼາຍແລ້ວ. ເມື່ອກີ້ລາວກໍບອກໄປຫັ້ນ ແຕ່ເຂົາບໍ່ມັກແບບວຽກແບບນີ້ນະ ແບບ PR ຫຍັງປະມານນີ້. ແຕ່ຢູ່ຮ້ານຈັ່ງຊີ້ ຢູ່ໄດ້ແບບມີການລູກຄ້າ. ແລ້ວອັນນີ້ເດ ອັນນີ້ຍັງບໍ່ຄິດແຕ່ງ ຊິແຕ່ງງານຕິ? ເອົາ ກໍຖາມກ່ອນເລີຍເນາະ ປີໜ້າບໍ່ ເດືອນໜ້າ. ບໍ່ຄິດເລີຍ ແບບເລື່ອງຊີ້ແຫຼະ. ມາຖາມເພື່ອເນາະ ແບບບໍ່ເຄີຍຢາກໄດ້ ວຽກແຕ່ງງານ ຍັງບໍ່ທັນຢາກໄດ້ເທື່ອ ພໍຫຼິ້ນນະ ພໍຫຼິ້ນກ່ອນຈຶ່ງເອົາ. ຫື? ພໍຫຼິ້ນກ່ອນຈຶ່ງເອົາ ຍັງບໍ່ທັນໄດ້ທ່ຽວໄດ້ຫຍັງ. 25 ປີແລ້ວເອົາ. ແມ່ນ. ນີ້ເຮົາ ອັນນີ້ເຮົາເດືອນ 19. ແມ່ນ 19 ແລ້ວ. ອັນນີ້ 18 ກໍເດືອນ 2 ເຕັມ 20 ເນາະ. ແມ່ນ. ເດືອນ 2 ເຕັມ 20 ອັນນີ້ເດືອນ 7 ເຕັມ 19 ເປັນເອື້ອຍ 1 ປີ. ເອື້ອຍ 1 ປີເຕັມ. ຄືເດັກນ້ອຍເລີຍ ແບບໄປຮ້ານ ແບບຢູ່ຮ້ານຫຍັງ ເຂົາເຈົ້າວ່າຈັກປີແລ້ວຄືມາເຮັດວຽກ ເຂົາເຈົ້າວ່າ 12 13 ປີນີ້ຫວ່າ. ອັນນີ້ເອົາ ເຮົາແບບວ່າເຮົາຜູ້ນ້ອຍກໍມີສ່ວນແບບນີ້ ອາຍຸຫຼາຍກໍຍັງຄືວ່າເດັກນ້ອຍຕະຫຼອດ. ແມ່ນ ອາຍຸຫຼາຍຄືວ່າເດັກນ້ອຍແບບ ອັນນີ້ມີແຕ່ຄົນທັກວ່າ 21 22. ເປັນແບບຮ່າງກາຍເຮົາຜູ້ໃຫຍ່ແດ່ ແລ້ວກໍເລີຍແບບເບິ່ງຄືເຖົ້າຕະຫຼອດເລີຍແຫຼະ ແບບໃຜກໍທັກວ່າຄືແບບອາຍຸແບບຄືແບບ 22 23 ແລ້ວຊີ້ນະ. ແມ່ນ. ແບບເປັນຕາໄດ້ຜົວໄດ້ລູກແລ້ວເລີຍ. ເມື່ອເຮົາຍັງນ້ອຍ ຢາກໄປໃສກໍໝູ່ເຂົາເຈົ້າກໍວ່າຈັກປີ ຈັກປີ ປະມານນີ້. ໄປຫຼິ້ນໃສເຂົາເຈົ້າກໍຖາມວ່າຍັງເດັກຍັງນ້ອຍວ່າເຮັດວຽກຢູ່ໃສ. ແຕ່ຈິງເຮົາຕົວນ້ອຍໜ້າຮັກ ເອີຍ ໃຫຍ່ແລ້ວເຖົ້າອາຍຸໄປກ່ອນລະ. ກໍບໍ່ຍອມດອກ ເສຍດາຍບໍ່ມີແຈ່ວອະ. ມັນມັນຢູ່ຕິ ລອງປອກເບິ່ງ ມີມີດບໍ່? ມີດ ບໍ່ມີມີດ ຕ້ອງໄປຫາຊື້ມີດ. ໂອ້ຍ ຫ້ອງກໍໄດ້ລະ ເມຊາດນີ້ນະ ຊື້ຂອງສຸດທີ່ກໍບໍ່ເກັບ ອັນນີ້ເດີ. ໄວ້ລົງໄປບ້ານເນາະ ມື້ໃດລົງໄປບ້ານ ໄປບໍ່? ໄປບໍ່ໄດ້ເດີ ໄປລາບໍ່? ເພາະວ່າບໍ່ມີເວລາໄປນະ ແບບເຂົາເຈົ້າວ່າພັກດົນຫັ້ນນະ. ແບບຖ້າເຮົາໄດ້ພັກເປັນທິດສອງທິດ ເຮົາກໍໄດ້ຂຽນໃບສະເໜີ. ອໍ ກໍເສຍ ກໍຂາດລາຍໄດ້ວ່າຊັ້ນສະ. ແມ່ນ ແບບມື້ໜຶ່ງຖ້າເຮົາພັກສີ່ຫ້າມື້ຊີ້ນະ ມັນກໍຕົກເກືອບເປັນລ້ານພຸ້ນເດ້. ໂອ້ ກໍຕ້ອງຂາດ ຄັນວ່າ ໂອ້ ເຈັບເປັນບໍ ຄືແບບ ແມ່ນ ຈຳເປັນ ເຂົາຂາດບາດຕາຍຈັ່ງກັບ. ແມ່ນ. ຄັນແບບບໍ່ຈຳເປັນກໍບໍ່ກັບດອກ. ບໍ່ຈຳເປັນ ບໍ່ເປັນ. ນັ້ນແຫຼະ ສີຜົມງາມເລີຍ. ຕອນນັ້ນນະຍ້ອມເດ້ ອັນນັ້ນຕອນນັ້ນຍ້ອມສີຜົມ ສີອອກ ອອກ ຕອນນັ້ນຍັງອອກທອງໆ ເນາະ. ຍ້ອມຄືນເນາະ ຍ້ອມຄືນທອງໆເນາະ. ອັນນີ້ກະມາຢູ່ຈັ່ງຊີ້ແຫຼະຈຶ່ງຍ້ອມໄດ້ ຢູ່ບ້ານຍ້ອມບໍ່ໄດ້ ແມ່ດ່າ. ແມ່ບໍ່ໄດ້ຍ້ອມ. ໜ້າເປັນສີຜົມ. ຢູ່ນອກຈະສີແດງແຮງ. ແມ່ນ ງາມເດ້. ຢູ່ໃນມັນອົມແດງໆ. ແມ່ນ. ຕອນນັ້ນຍັງຍາວກວ່ານີ້ ແບບຕັດແລ້ວເດ້ ເຂົາຕັດຊ່ວງໜຶ່ງ ຊ່ວງໜຶ່ງຕົກປຸ້ນ ແບບວ່າຢູ່ຍາກ ແບບຄັນຫວີເລີຍນະ ມັນຍາວ ມັນພັນກັນ. ແຕ່ພໍ່ມັນພົກຫວີມານຳ ພົກຫວີໃສ່ນີ້ແຫຼະ ພົກຫວີໃສ່ນີ້ແຫຼະ. ທີແລກຄິດໃຈວ່າ ເອະ ລືມບໍ່ວ່າ ຕອນແລກເຫັນຫັ້ນນະ ຕອນແລກເຫັນນັ້ນ ພົກຫວີມາແນວນີ້ບໍ່ ກໍຫັນໜ້າເບິ່ງເທື່ອ ລາວຄິດວ່າລາວລືມຫວີຜົມ ລາວເອົາໄວ້ທາງຫຼັງ ລາວລືມເອົາອອກບໍ່ ນີ້ນະ ຄິດໃນໃຈ. ແຕ່ເອົາມາ ຂີ່ລົດແລ້ວມັນຜົມຫຍຸ້ງ ຂີ່ລົດຂີ່ໄວເດ້ ແລ້ວມັນກໍຫຍຸ້ງໄດ້ ຫຍຸ້ງໄດ້ ຄົນທີ່ຫວີກໍໄດ້. ບໍ່ຢູ່ຄືມັກຜົມຍາວ ແຕ່ວ່າຢູ່ຍາກອະ ຕ້ອງຕັດຜົມສັ້ນ ແລ້ວເອົາສັ້ນອອກ. ແມ່ນ ແບບຄືວ່າມັກຜົມຍາວ ແຕ່ກີ້ຄືວ່າມັກຍາວໆ. ຄິດຮອດເນາະ ຄິດຮອດຕອນຍັງນ້ອຍເນາະ ຄິດຮອດຕອນ 14 ນີ້ ເອີຍ ນີ້ນຳກັນ ຕອນນັ້ນຕິດກັນແທ້ວ່າ. ແມ່ນ ເຮັດວຽກນີ້ກໍຟ້າວມາຫາກັນເລີຍ ເຫັນຫຼິ້ນນຳຕະຫຼອດ. ສະອອນເນາະ. ປານໃຫຍ່ແລ້ວກໍບໍ່ຄ່ອຍໄດ້ລົມແລ້ວ. ແມ່ນ ຕ່າງຄົນຕ່າງໃຫຍ່ ເຮັດວຽກເຮັດງານ. ອັນຕອນນັ້ນພັກ ອັນນັ້ນ ຕອນນີ້ບໍ່ເຈັບຫຍັງແລ້ວບໍ່? ບໍ່ເຈັບຫຍັງ ກໍປົກກະຕິ ປົກກະຕິເລີຍບໍ່? ແມ່ນ. ດີແລ້ວ. ເປັນແຜບໍ່? ເປັນແຜໃຫຍ່ບໍ່? ກໍບໍ່ປານໃດ. ເອົາຕັ້ງນີ້ ຕັ້ງນີ້ ແຖວ ແຖວນີ້ ແລ້ວກໍປັ້ນໃນນີ້ບໍ່? ບໍ່ ປາດລົງຊື່ ປັ້ນຊິເລີຍ. ໂອ້ ມັນກໍຕາຍພໍດີ. ເອົາປັ້ນຈັ່ງຊີ້ເນາະ. ແມ່ນ. ປັ້ນຊິລົງ. ເຂົາປັ້ນໃຫ້ເລີຍ. ຖ້າຕັດລູກເຂົາຈະປັ້ນ. ເອົາປັ້ນເນາະ. ແມ່ນ. ປັ້ນນີ້ ມາມເນາະ ເຂົາເອີ້ນມາມ. ແມ່ນ. ອັນນີ້ມາເຮັດວຽກ ແບບເວລາເຂົ້າຄອມອີ່ຫຍັງປະມານນີ້. ອໍ ໃຊ້ໂທລະສັບເດ້ ແບບເຮົາກໍມີໂຊນຂອງຕົວເອງ ແບບເຂົາຂາຍພວກເຄື່ອງແກ້ວຫັ້ນນະ. ເປັນຈອກວາຍບໍ່ ຈອກອັນເຮົາກິນນ້ຳ ແລ້ວກໍເປັນພວກຖາດປີ້ງ ເປັນພວກອັນຂວດແກ້ວ ໂຫຼແກ້ວ ຫຍັງປະມານນີ້. ຫຼາຍຢ່າງ ແລ້ວເຮົາກໍຮັບຜິດຊອບແຕ່ໂຊນແກ້ວຫັ້ນ ໂຊນ ໂຊນໄປ ໂຊນເຄື່ອງຄົວກໍເປັນພວກໝໍ້ບໍ່ ມີຖ້ວຍ ປະມານນີ້. ເຮົາກໍມີຫຼາຍໂຊນ. ຄືວ່າໄດ້ເຮັດວຽກມາ ໂອເຄ ຊິໄດ້ມາເຮັດຢູ່ຫັ້ນ ແບບຕອນແລກກໍຜິດກັບແມ່ແດ່ຫັ້ນນະ ກໍເລີຍແບບຢາກອອກມາວຽກຊີ້ນະ ແບບເຮົາໃຊ້ເງິນເທົ່າໃດເພິ່ນກໍເວົ້າໃຫ້ ເຮົາກໍເລີຍອອກມາຢູ່ວຽງ ຖາມນ້າສາວວ່າມີວຽກໃຫ້ເຮັດບໍ່ ຕິດຕໍ່ໃຫ້ແດ່ ເພິ່ນກໍຕິດຕໍ່ບ່ອນໃຫ້ ກໍເລີຍຢູ່ເລີຍ. ດີແລ້ວ. ເຮົາດູແລຕົວເອງໄດ້ ພໍ່ແມ່ກໍສະບາຍໃຈ ລາວກໍສະບາຍ ເຮົາກໍສະບາຍຊີ້ນະ. ແມ່ນ ຕ່າງຄົນຕ່າງສະບາຍໃຈ ແມ່ນບໍ່ລະ? ມີອ້າຍນ້ອງກັນຈັກຄົນເກາະ? ມີນ້ອງສອງຄົນ. ມີນ້ອງສອງຄົນ. ຍັງຢູ່ເຮືອນແມ່ນບໍ່? ແມ່ນ. ຈັກປີນ້ອງສອງຄົນ? ຄົນໜຶ່ງປະມານ 13 14 ນີ້ແຫຼະ. ອໍ ເປັນຜູ້ຊາຍ? ແມ່ນ ຜູ້ຊາຍ. ຄົນໜຶ່ງຫັ້ນ 8 9 ປີ. ແມ່ນໝົດແລ້ວເນາະ. ແມ່ນ. ຖ້າໃຫຍ່ໝົດແລ້ວສະບາຍ. ເຂົາໃຫຍ່ແລ້ວເຮົາກໍສະບາຍ ພໍ່ແມ່ລາວສະບາຍ. ແມ່ນ. ແຕ່ຄິດຢ່າງໜຶ່ງຄືເຂົາເຈົ້າຄ້ານຮຽນ. ເຂົາເຈົ້າບໍ່ຮຽນເນາະ. ແມ່ນ ເຂົາເຈົ້າບໍ່ມັກຮຽນ. ສາຍຄົນລູກກາງຫັ້ນອອກແລ້ວໂຮງຮຽນນະ. ແບບກາງ ແມ່ນ ລູກກາງອອກ. ແລ້ວວັນປີໜ້າຊິເຂົ້າໃໝ່ຊີ້ນະ ວ່າຊິຕັ້ງໃຈຮຽນບໍ່ ປີນີ້ໃຫ້ອອກມາກ່ອນ. ແບບມັນໄປໂຮງຮຽນກໍບໍ່ຂຶ້ນຫ້ອງ ຂຶ້ນ ມ.1 ແລ້ວ. ໂອ້ ມ.1 ເນາະ. ແມ່ນ ແຕ່ຂຶ້ນຫ້ອງຂຶ້ນຫຍັງ ເລີຍແມ່ເລີຍອອກ ແມ່ກໍໄດ້ອອກມາແຕ່ໄທມາເບິ່ງ. ອອກໃສເກາະ? ອອກມາແຕ່ເຮັດວຽກແຕ່ໄທນະ. ອ້າວ ແຕ່ກີ້ລາວຢູ່ໄທ. ແມ່ນ ແຕ່ກີ້ລາວຢູ່ໄທ. ອັນນີ້ຫາກໍອອກມາຊ່ວງໜຶ່ງ ອອກມາປີນີ້ແຫຼະ ມາເອົານ້ອງເຂົ້າໂຮງຮຽນແມ່ ແບບແມ່ຕູ້ຄຸມບໍ່ໄດ້ນະ ຕູ້ຮ້າຍບໍ່ເປັນ. ຢູ່ນຳແມ່ຕູ້ ແມ່ຕູ້ ເຂົາເຈົ້າ ເດັກນ້ອຍນຳແມ່ຕູ້ນະ ເດັກນ້ອຍຕາມໃຈຕົວເອງ. ແມ່ນ ແມ່ຕູ້ກໍຮ້າຍບໍ່ເປັນແດ່ ຫຍັງປະມານນີ້ ກໍເລີຍອອກມາໃຫ້ພໍ່ຫາຄົນດຽວ. ພໍ່ຫາຄົນດຽວ. ອໍ ຄົນຢູ່ໄທ ມັນຢູ່ແຖວໃດ? ແຖວອຸດອນຕິ. ອຸດອນ. ແມ່ນ. ອຸດອນຢູ່ໃກ້ໆເນາະ ບໍ່ໄກເນາະ. ແມ່ນ. ໄປແລ້ວອຸດອນນີ້ໄປມາງ່າຍ. ແບບໄປໄກມັນກໍຍາກນະ. ໄປຍາກ. ສາວຄົນມີແຟນ. ອ່ານຕົວນີ້. ເອົາວະ. ມີສອງສາມເດືອນ. ກໍບໍ່ຮູ້ວ່າຊິຢູ່ໃກ້ ແຕ່ກີ້ລົມກັນທາງໂທລະສັບຊື່ໆ ເຫັນຢູ່ເຟສຊື່ໆ. ເຫັນຢູ່ເຟສຊື່ໆ. ບໍ່ຮູ້ວ່າຊິຢູ່ໃກ້ໆນີ້ນະ. ຫາກໍເລີ່ມໄປຫາກັນແຕ່ສົງການນີ້ແຫຼະ. ກໍເລີຍອິດສາລູກແມ່. ເອີ ແບບເຈີກັນເທື່ອແລກ ແບບຫຼໍ່ຖືກໃຈບໍ່? ກໍໄດ້ຢູ່. ນີ້ ໄດ້ຢູ່. ເຖິງວ່າກັບນ້ອງກໍໄດ້ ແຕ່ວ່າ ນັ້ນແຫຼະ ໜ້າຕາມັນສຳຄັນຂະໜາດນັ້ນ. ແມ່ນ. ວ່າແຕ່ເຂົ້າກັນໄດ້ກໍດີແຫຼະ. ເພິ່ນເປັນສັດແບບດຽວ. ເອົາຫຍັງ ເອົາຫົວ ເອົາຫົວ ເອົາຫົວ. ບໍ່ ເອົາຜູ້ບ່າວ. ເອົາຜູ້ບ່າວອະ. ແມ່ນ. ຍັງບໍ່ໄດ້ຄິດອະ ຍັງບໍ່ໄດ້ຄິດເລີຍ. ຄິດໃນໃຈຢູ່ວ່າແບບ ຄັນຊິມີຜົວນີ້ ໃຜເນາະຊິມາຮັບເວນຮັບກຳນຳກັນນະ. ເອີ ໄປສ້າງໄປແລ້ວ ກໍຊິເອົາລະ. ນີ້ຍັງບໍ່ຄິດເທື່ອເລີຍ ຖ້າຊິເອົາ ໃຫ້ລົມກໍລົມໄດ້ ແຕ່ກໍເອົາ ເອົາໄປລົມໄດ້ຢູ່. ໄປເງິນມີເພື່ອນກ່ອນ. ໂອ້ຍ ຈັກນອນບໍ່? ບໍ່ ຂ້ອຍກໍນອນຕື່ນນຳແລ້ວ. ວ່າເອົາ ເພິ່ນຢາກນອນຫວາ? ເພິ່ນຢາກນອນກໍນອນ. ບໍ່ ທີແລກກໍນອນຕື່ນ ນອນຫຼັບໆຕື່ນໆ ຕອນມາ ຕອນເລີກຮຽນແລ້ວ ນອນຫຼັບໆຕື່ນໆ. ແປັບໜຶ່ງ ຈັກປີແລ້ວເຮົາໄປເຈີກັນ? ແຕ່ ເກືອບ 3 ແມ່ນ 3 ປີເນາະ. 3 ປີ ແຕ່ເຂົາ ແຕ່ 2000 ຫຍັງວະ ແຕ່ດົນລະ. ດົນແລ້ວເນາະ. ແມ່ນ. ຕອນນັ້ນອ້ຳ 15 ຕຸກ 14 ແມ່ນບໍ່? ເອີ ຕອນນັ້ນອ້ຳ 16 ຕຸກ 15. ແມ່ນ 16 ແລ້ວ. ນັ້ນແຫຼະ. 16 7 8 9 3 ປີ ກໍ 3 ປີ 4 3 ປີ 4 ປີ ແມ່ນ. ແມ່ນ. 3 ປີ 4 ປີ. ເກີດມາ ກໍດົນເຕີບເລີຍເນາະ. ດົນເລີຍເນາະ ໂຄດດົນເລີຍ. ໂອ້ຍ ເວລາຜ່ານໄປໄວໆເນາະ. ແມ່ນ. ຜູ້ດຽວໜຶ່ງ ແປັບດຽວໜຶ່ງ ເຖົ້າລະ ຜູ້ດຽວໜຶ່ງເຖົ້າລະ. ເອີ ມັນກໍດີ. ອືມ.